ບາຍດີ ສະບາຍດີສຳລັບທຸກຄົນ ໃນເຊົ້າວັນໃໝ່ ຕື່ນຂຶ້ນມາດ້ວຍພະຄຸນຄວາມຮັກຂອງພະເຈົ້ານະ. ໃນພະຄຳຂອງພະເຈົ້າ ຢູ່ໃນເພງສັນລະເສີນ ຢູ່ໃນສະດຸດີ ບົດ 150 ຂໍ້ 6 ບອກວ່າ ທຸກສິ່ງທີ່ມີຊີວິດມີລົມຫາຍໃຈ ໃຫ້ສັນລະເສີນພະເຈົ້າ ພີ່ນ້ອງ. ສະນັ້ນ ຂອບຄຸນພະເຢຊູ. ເຮົາຈະຢູ່ໃນສະຖານະການໃດ ຢູ່ໃນສະພາບການໃດ ຊີວິດທີ່ເຕັມລົ້ນດ້ວຍການນະມັດສະການ ການສັນລະເສີນນີ້ນະ ຈະມີພະລັງ. ສະນັ້ນ ຢ່າຢຸດຢັ້ງເນາະ. ຮຽນເອົາຈາກຊີວິດຂອງຜູ້ຮັບໃຊ້ຢູ່ໃນພະຄຳພີ ອາຈານເປົາໂລ ແລະ ສີລານະ ຢູ່ໃນຄຸກ ຍັງບໍ່ໃຫ້ຊາຕານປິດປາກ. ແມ້ແຕ່ຢູ່ໃນຄຸກກໍຍັງນະມັດສະການ, ແມ້ແຕ່ຢູ່ໃນຄຸກກໍຍັງອະທິຖານ. ສະນັ້ນ ອັນນີ້ເປັນຈຸດໜຶ່ງ ເປັນເຄັດລັບຢ່າງໜຶ່ງ ໃນການທີ່ຈະຮັບການທະລຸທະລວງ, ການຟື້ນຟູ. ຢູ່ໃນສະພາບການໃດກໍແລ້ວແຕ່ ຢ່າໃຫ້ສະພາບການນັ້ນມັນບີບເຮົາ, ແຕ່ເຮົາເອົາຄວາມເຊື່ອ, ເອົາຊີວິດທີ່ຕິດສະໜິດ ແລະ ຜູກພັນກັບພະວິນຍານ ກັບພະເຢຊູຄຣິດນີ້ນະ ມີພະລັງເນາະ. ສະນັ້ນ ຢາກໜູນໃຈພີ່ນ້ອງທຸກຄົນ ແຕ່ລະມື້ແຕ່ລະວັນນີ້ ເຮົາໄດ້ເປີດຟັງ ບໍ່ວ່າຈະເປັນໃນໂຊຊຽວມີເດຍ ໃນຢູທູບ ໃນຕິກຕັອກ ໃນເຟສບຸກ ໃນອິນສະຕາແກຣມ ໃນອິນເຕີເນັດ ໃນຂ່າວສານຕ່າງໆ ບໍ່ວ່າຈະຢູ່ປະເທດໃດກໍຕາມນະ ເຮົາໄດ້ຍິນຂ່າວຮ້າຍຢູ່ສະເໝີ ດຽວກັບສິ່ງນັ້ນສິ່ງນີ້ເກີດຂຶ້ນ. ແຕ່ໃຫ້ເຮົາປະກາດຂ່າວດີ ຂ່າວປະເສີດ ເລື່ອງຄວາມລອດພົ້ນຂອງພະເຢຊູ. ຄຳວ່າລອດພົ້ນນີ້ ມັນບໍ່ແມ່ນພຽງແຕ່ລອດພົ້ນແບບວິດຈາກບຶງໄຟນະລົກເນາະ, ແຕ່ວ່າເຮົາສາມາດທີ່ຈະລອດພົ້ນຈາກບັນຫາ ຈາກສິ່ງທີ່ເຮົາກຳລັງປະເຊີນຢູ່. ສະນັ້ນນະ ໃຫ້ເຮົາເດີນຕໍ່ໄປດ້ວຍຄວາມເຊື່ອ. ເອແມນ. ຂອບຄຸນພະເຈົ້າ, ສັນລະເສີນພະເຈົ້າ. ໃນພະຄຳຂອງພະເຈົ້າຊົງບອກວ່າ ຢູ່ໃນມາທາຍບົດທີ 6 ຂໍ້ 33 ກ່ອນອື່ນໝົດ ທ່ານທັງຫຼາຍຈົ່ງສະແຫວງຫາລາຊະອານາຈັກຂອງພະເຈົ້າ ແລະ ຄວາມຊອບທຳຂອງພະອົງ ແລ້ວພະອົງຈະປະທານສິ່ງທັງປວງໃຫ້ນະ. ແຕ່ລະມື້ສະໝອງຄຶດເຖິງພະເຈົ້າ, ສະໝອງຈິດໃຈນະມັດສະການພະເຈົ້ານະ. ສະນັ້ນ ອັນນີ້ຄືຈຸດເລີ່ມຕົ້ນທີ່ຈະມີພະລັງ, ຈະໄດ້ຮັບການເສີມກຳລັງເຫື່ອແຮງຂຶ້ນມາໃໝ່. ຫຼາຍຄົນໄປຟື້ນຟູ, ຟື້ນຟູກັບມາກໍເມື່ອຍ, ໄປໂບດມາວັນທິດກໍເມື່ອຍ, ເພາະວ່າຊີວິດຂອງເຮົານີ້ ແບບວ່າແຕ່ລະມື້ແຕ່ລະວັນເຮົາບໍ່ຕິດສະໜິດກັບພະວິນຍານບໍລິສຸດຂອງພະເຈົ້າ. ແຕ່ລະມື້ແຕ່ລະວັນຊີວິດຂອງເຮົາ ເຮົາບໍ່ຫິວກະຫາຍ, ເຮົາບໍ່ຕິດສະໜິດກັບພະຄຳຂອງພະເຈົ້າ. ໃນພະຄຳຂອງພະເຈົ້າ ຢູ່ໃນເພງສັນລະເສີນບົດທີ 1 ຂໍ້ 2 ຄວາມສຸກເປັນຂອງຄົນທີ່ພາວະນາ ຫຼື ສຶກສາພະຄຳຂອງພະເຈົ້າທັງກາງວັນ ແລະ ກາງຄືນ. ເຂົາເປັນເໝືອນຕົ້ນໄມ້ທີ່ປູກໄວ້ແປະຄີມນ້ຳ ທານນ້ຳ ທີ່ມີໃບຂຽວສົດງົດງາມ ທີ່ເກີດຜົນຕາມລະດູການ. ທຸກສິ່ງຢ່າງທີ່ເຂົາທຳກໍຈະເລີນ. ສະນັ້ນ ໃຫ້ເຮົາທີ່ຈະຕັ້ງໝັ້ນ, ພີ່ນ້ອງຈະຢູ່ໃນສະພາບການໃດກໍແລ້ວແຕ່, ຕັ້ງໝັ້ນກັບພະເຈົ້າ, ຢ່າຫວັ່ນໄຫວ, ຢ່າຄອນແຄນ, ຍຶດໝັ້ນໃນຄວາມເຊື່ອ, ຕັ້ງໝັ້ນໃນອົງພະເຢຊູຄຣິດເຈົ້າ. ໃນພະຄຳຂອງພະເຈົ້າໃນເຮບເຣີບົດທີ 10 ຂໍ້ 25 ວ່າ ຢ່າປະການປະຊຸມເໝືອນຢ່າງລາງຄົນເຄີຍປະນັ້ນ. ແລະ ໃນພະຄຳຂອງພະເຈົ້າຢູ່ໃນມາທາຍບົດທີ 4 ຂໍ້ 4 ພະເຢຊູຊົງບອກວ່າ ມະນຸດຈະບໍ່ລ້ຽງຊີວິດພຽງແຕ່ອາຫານຝ່າຍດຽວ, ແຕ່ດ້ວຍທຸກຖ້ອຍຄຳທີ່ອອກມາຈາກພະໂອດຂອງພະເຈົ້າ. ໃຫ້ການທຳງານຂອງພະວິນຍານບໍລິສຸດຂອງພະເຈົ້າ. ໃນພະຄຳຂອງພະເຈົ້າ ໃນ 1 ເທສະໂລນິກບົດທີ 5 ຂໍ້ 19 ບອກວ່າ ຢ່າຫັກຫ້າມພະວິນຍານ, ບາງສະບັບບອກວ່າ ຢ່າດັບໄຟພະວິນຍານ. ສະນັ້ນ ຢາກຈະມີຄວາມຮ້ອນຮົນ ຕິດສະໜິດກັບພະເຈົ້ານະ, ໃສ່ໃຈກັບພະວິນຍານບໍລິສຸດຂອງພະເຈົ້າ. ໃນພະຄຳຂອງພະເຈົ້າ ໃນກາລາເຕຍບົດທີ 5 ຂໍ້ 16 ວ່າ ຈົ່ງຍອມໃຫ້ພະວິນຍານຊົງນຳ. ອັນນີ້ຄືຈຸດໜຶ່ງທີ່ຈະມີພະລັງ, ຈຸດໜຶ່ງທີ່ເຮົາຈະເກີດຄວາມຮ້ອນຮົນ ແລະ ພີ່ນ້ອງຈະຢູ່ບໍ່ໄດ້, ຢາກເປັນພະຍານ, ຢາກເວົ້າ, ຢາກປະກາດ, ຢາກໜູນໃຈ, ຢາກນະມັດສະການ. ບໍ່ຈຳເປັນຕ້ອງໃຫ້ຄົນຊວນ, ບໍ່ຈຳເປັນຕ້ອງໃຫ້ຄົນເຊີນ. ມັນຈະເກີດການເຜົາໄໝ້ຢູ່ໃນພາຍໃນ ແລະ ພີ່ນ້ອງຈະຢູ່ບໍ່ໄດ້. ແຕ່ລະມື້ ບໍ່ວ່າຈະຢູ່ໃນສະຖານະການໃດ, ໃນເວລານີ້ຢູ່ໃນລົດຢູ່ ກໍຢູ່ບໍ່ໄດ້, ຊິຢູ່ໃນສະພາບການໃດ, ພາຍໃນນີ້ມັນຈະໄໝ້. ຫຼາຍຄົນບໍ່ເຂົ້າໃຈໃນການເຜົາໄໝ້ພາຍໃນ. ນີ້ເປັນການທຳງານຂອງພະວິນຍານບໍລິສຸດທີ່ຫຼາຍຄົນບໍ່ເຂົ້າໃຈ. ສະນັ້ນ ຢາກມີປະສົບການກັບການເຄື່ອນໄຫວ, ກັບການເຜົາໄໝ້ພາຍໃນຈາກພະວິນຍານບໍລິສຸດ, ຕ້ອງມີຊີວິດ ສະໝອງ, ຈິດໃຈ, ວິນຍານຜູກພັນກັບພະວິນຍານ, ກັບພະຄຳຂອງພະເຈົ້າ, ເກີດຄວາມກະຕືລືລົ້ນ, ເກີດຄວາມກ້າຫານ. ອາຈານເປົາໂລເວົ້າຢ່າງຊັດເຈນ ຢູ່ໃສ? ຢູ່ໃນໂຣມບົດທີ 1 ຂໍ້ ຂໍ້ 16 ວ່າ ຂ້າພະເຈົ້າ ອາຈານເປົາໂລວ່າ ບໍ່ມີຄວາມລະອາຍສຳລັບຂ່າວປະເສີດ ເພາະຂ່າວປະເສີດເປັນລິດເດດຂອງພະເຈົ້າ. ສຳລັບພີ່ນ້ອງເດ ໃນຊີວິດຂອງພີ່ນ້ອງນີ້ ພີ່ນ້ອງມີຄວາມລະອາຍບໍ່? ຫຼາຍຄົນລະອາຍ ຫຼາຍຄົນນີ້ອາຍ ບໍ່ກ້າເປັນພະຍານຝ່າຍພະເຢຊູ ບໍ່ກ້າເວົ້າຄວາມຈິງ ບໍ່ກ້າປະກາດ ບໍ່ກ້າເປີດຕົວວ່າຕົວເອງເປັນລູກຂອງພະເຈົ້າ ເປັນຄຣິສຕຽນ. ວິນຍານແຫ່ງຄວາມຢ້ານກົວ ຄວາມຢ້ານ ຄວາມອາຍ ບໍ່ໄດ້ມາຈາກພະເຈົ້າ. ສຳລັບຄົນທີ່ເຕັມລົ້ນກັບພະວິນຍານບໍລິສຸດຂອງພະເຈົ້າ ບໍ່ມີຄວາມຢ້ານ ບໍ່ມີຄວາມອາຍ. ສະນັ້ນ ປະຕິເສດ ສັ່ງຜູກມັດວິນຍານທີ່ຢ້ານທີ່ອາຍ. ຊີວິດຂອງຄົນນີ້ ແຕ່ລະມື້ແຕ່ລະວັນນີ້ ຄົນນີ້ນະຕາຍໄປ ຕາຍຈາກໂລກນີ້ໂດຍບໍ່ຮູ້ຈັກພະເຢຊູ ຕາຍຈາກໂລກນີ້ໂດຍບໍ່ຮູ້ຈັກພະເຢຊູ ເພາະຄຣິສຕຽນບໍ່ປະກາດເນາະ. ເພາະວ່າຄວາມເຊື່ອບອກວ່າຈັ່ງໃດ? ພະຄຳພີບອກວ່າຢູ່ໃນໂຣມບົດທີ 10 ຂໍ້ 17 ວ່າ ຄວາມເຊື່ອເກີດຂຶ້ນຈາກການໄດ້ຍິນໄດ້ຟັງ ການໄດ້ຍິນໄດ້ຟັງພະຄຳຂອງພະເຈົ້າ. ສະນັ້ນ ຄຣິສຕຽນບໍ່ເວົ້າ ບໍ່ປະກາດນະ. ພີ່ນ້ອງໃຊ້ໂຊຊຽວມີເດຍ ພີ່ນ້ອງໃຊ້ເຟສບຸກ ພີ່ນ້ອງໃຊ້ຫຼາຍສິ່ງຫຼາຍຢ່າງ ປະກາດເລີຍ ໃຊ້ມືຖື ຫຼາຍຄັ້ງເຮົາໃຊ້ໂຟນ ໃຊ້ມືຖື ເຮົາໃຊ້ເບິ່ງສິ່ງນັ້ນ ເບິ່ງສິ່ງນີ້ ເຮົາໃຊ້ສິ່ງທີ່ບໍ່ມີຄຸນປະໂຫຍດ ແຕ່ໃຊ້ເພື່ອຈະເປັນຈຸດທີ່ສື່ສານ ຫຼື ເປັນສິ່ງທີ່ຈະປະກາດແບ່ງປັນເລື່ອງຂອງພະເຈົ້າ ເລື່ອງຄວາມເປັນຈິງນະ. ພີ່ນ້ອງທີ່ຮັກ ຖ້າຜູ້ໃດຢາກມີປະສົບການກັບຄວາມຮ້ອນຮົນ ກັບການເຜົາໄໝ້ນະ ພີ່ນ້ອງຕ້ອງເປີດໃຈໃຫ້ການທຳງານທີ່ມາຈາກພະວິນຍານບໍລິສຸດ. ເລື່ອງອັນນີ້ນະ ຄົນທີ່ບໍ່ມີປະສົບການນີ້ບໍ່ເຂົ້າໃຈດອກ ຊິເວົ້າຈັ່ງໃດມັນກໍບໍ່ເຂົ້າໃຈ. ເມື່ອເຮົາມີປະສົບການ ຄົນທີ່ມີປະສົບການກັບພະວິນຍານບໍລິສຸດນີ້ ມັນຢູ່ບໍ່ໄດ້ ມັນຢູ່ບໍ່ໄດ້ ມັນເກີດຄວາມກະຕືລືລົ້ນ ເພາະວ່າມັນບໍ່ແມ່ນເຮົາເປັນຜູ້ເຮັດເອງ ແຕ່ເປັນການທຳງານ ເປັນການເຄື່ອນໄຫວຂອງພະວິນຍານບໍລິສຸດທີ່ຢູ່ໃນເຮົານະ. ສະນັ້ນ ໜູນໃຈພີ່ນ້ອງ ໃນພະຄຳຂອງພະເຈົ້າເວົ້າຢູ່ໃນຫຍັງ ຢູ່ໃນເອເຟໂຊ ເອເຟຊັສ ບົດທີຫຍັງ ບົດທີ 5 ຂໍ້ 18 ຢ່າເມົາເຫຼົ້າ ເຫຼົ້າແວ້ງ ຫຼື ເຫຼົ້າອະງຸ່ນ ຊຶ່ງພາໃຫ້ເສຍຄົນ ແຕ່ຈົ່ງເຕັມລົ້ນດ້ວຍພະວິນຍານກໍດີກວ່າ. ສະນັ້ນ ການທີ່ເຮົາເຕັມລົ້ນ ການທີ່ເຮົາຖືກການເຄື່ອນໄຫວ ການແຊ່ຢູ່ໃນການຊົງສະຖິດຂອງພະວິນຍານເນີ້ຍ ມັນຈະມີພະລັງ ພີ່ນ້ອງ ມີພະລັງ ມັນຈະເປັນທຳມະຊາດ ມັນບໍ່ຈຳເປັນຕ້ອງແຕ່ງຫຍັງມາກມາຍ ບົດເທດ ບໍ່ຈຳເປັນຕ້ອງຫຍັງ ມີລາຍການ ມີໂປຣແກຣມ. ເມື່ອພະວິນຍານບໍລິສຸດເຄື່ອນໄຫວລະ ເຮົາຢາກເວົ້າ ເຮົາຢາກເຮັດ ເຮົາຢາກທຳ ແລ້ວເຮົາກໍບໍ່ຝືນໃຈ ແຕ່ມັນເປັນການອາສາສະໝັກໃຈ ມັນເປັນສັນຕິສຸກ ມັນເປັນຄວາມສຸກ. ແຕ່ວ່າເມື່ອເຮົາເຕັມລົ້ນໃນພາຍໃນແລ້ວ ຖ້າເຮົາບໍ່ເວົ້ານີ້ນະ ພີ່ນ້ອງ ເຮົາຈະຢູ່ບໍ່ໄດ້ ມັນຈະລະເບີດພາຍໃນ. ອັນນີ້ເວົ້າຈາກປະສົບການເດີ ມັນຈະລະເບີດພາຍໃນ ມັນຮ້ອນໃນສິ່ງທີ່ພະເຈົ້າເຜົາໄໝ້ລະ ເອົາເຜົາໄໝ້ຢູ່ໃນພາຍໃນ ໃນຈິດໃຈ. ສະນັ້ນ ໜູນໃຈພີ່ນ້ອງ ພີ່ນ້ອງຈະຢູ່ໃສກໍຕາມເນາະ ຢູ່ໃສກໍຕາມ ສະນັ້ນ ຈະຮັບໃຊ້ຢູ່ປະເທດໃດ ຢູ່ໃນສະພາບການໃດກໍແລ້ວແຕ່ ຢ່ານ້ອຍໃຈ ຢ່າທໍ້ໃຈ. ຊີວິດນີ້ມີຊີວິດດຽວ ໄປກັບພະເຢຊູໃຫ້ສຸດໆນະ ໄປກັບພະເຢຊູໃຫ້ສຸດໆ. ການມີຊີວິດຢູ່ໃນບົນໂລກນີ້ນະ ມັນເປັນພຽງແຕ່ເຮົາມາ ພະຄຳພີບອກວ່າ ເຮົາເປັນຄົນທີ່ຜ່ານມາ ຄົນມາຢ້ຽມເຢືອນຢ້ຽມຢາມເທົ່ານັ້ນ ແຕ່ບ້ານເມືອງເຮົານີ້ຢູ່ສະຫວັນພຸ້ນ ຢູ່ໃນອານາຈັກຂອງພະເຈົ້າ. ສະນັ້ນເປັນຫຍັງພະຄຳຂອງພະເຈົ້າ ພະເຢຊູຈຶ່ງສອນຢູ່ໃນມັດທາຍບົດທີ 6 ຂໍ້ 6 ແມ່ນບົດທີ 6 ຂໍ້ 33 ກ່ອນອື່ນໝົດ ທ່ານທັງຫຼາຍຈົ່ງສະແຫວງຫາລາຊະອານາຈັກຂອງພະເຈົ້າ ແລະ ຄວາມຊອບທຳຂອງພະອົງ ແລ້ວພະອົງຈະປະທານສິ່ງທັງປວງໃຫ້. ບ້ານເມືອງເຮົາທີ່ແທ້ຈິງຢູ່ໃນອານາຈັກຂອງພະເຈົ້າ ຢູ່ໃນສະຫວັນສຸນິລັນດອນນະ. ສະນັ້ນ ຢາກໜູນໃຈທຸກຄົນທີ່ຈະໃສ່ໃຈ. ພະຄຳພີຢູ່ໃນໂກໂລສີ ໂກໂລຊາຍບອກວ່າ ເມື່ອເຮົານະໄດ້ຕາຍກັບພະເຢຊູ ໄດ້ຄືນຟື້ນພະຊົນກັບພະເຢຊູແລ້ວນະ ໃຫ້ເຮົາໃສ່ໃຈສິ່ງທີ່ຢູ່ເບື້ອງເທິງ ບໍ່ແມ່ນສິ່ງທີ່ມັນຢູ່ບົນລຸ່ມນີ້ ເພາະສິ່ງທີ່ເບື້ອງເທິງ ສິ່ງທີ່ຕາບໍ່ເຫັນນັ້ນ ເປັນສິ່ງທີ່ນິລັນດອນນະ. ຂອບຄຸນພະເຢຊູ. ຢາກທ້າທາຍພີ່ນ້ອງທຸກຄົນທີ່ຫຼິ້ນເຟສບຸກ ເອົາໄໝ? ຖ້າຄຣິສຕຽນ 500 ຄົນ 1000 ຄົນ 10000 ຄົນ 100,000 ຄົນ ທຸກຄົນນີ້ໃຊ້ເຟສບຸກເວົ້າເລື່ອງພະເຈົ້າ ເປີດໄປໃສມີແຕ່ເລື່ອງຂອງພະເຢຊູຄຣິດນະ ແຕ່ຫຼາຍຄົນບໍ່ກ້າ ບໍ່ກ້າເຮັດ ບໍ່ກ້າທຳ. ຖາມຕົວເອງຢູ່ວ່າເປັນຫຍັງ ເປັນຫຍັງເຮົາຈຶ່ງບໍ່ກ້າ ເປັນຫຍັງເຮົາຈຶ່ງບໍ່ກ້າ ພີ່ນ້ອງ? ພີ່ນ້ອງຖາມຕົວເອງຢູ່ ຄວາມອາຍ ຄວາມຢ້ານນີ້ມັນມາຈາກພະເຈົ້າບໍ່? ຖ້າຜູ້ໃດຂາດຄວາມກ້າຫານນະ ຂໍຕິ ຂໍຈາກພະເຈົ້າຕິ ຂໍໃຫ້ລູກມີຄວາມກ້ານະ ລູກມີຄວາມກ້າໃນການປະກາດ ມີຄວາມກ້າຫານໃນການເວົ້າຄວາມຈິງນະ. ສະນັ້ນ ຄວາມຢ້ານມັນເປັນອຸປະສັກສິ່ງໜຶ່ງ ທີ່ມັນຈະຢຸດໃຫ້ເຮົາບໍ່ໄປເຖິງເປົ້າໝາຍຂອງຊີວິດນະ. ສະນັ້ນ ສັ່ງວິນຍານແຫ່ງຄວາມຢ້ານກົວ ວິນຍານແຫ່ງຄວາມອັບອາຍ ສັ່ງມັນອອກໄປ ແລ້ວຮັບເອົາການເຕີມເຕັມ ແລະ ການເຕັມລົ້ນທີ່ມາຈາກພະວິນຍານ ຄວາມກ້າຫານທີ່ມາຈາກພະເຈົ້ານະ ພີ່ນ້ອງທີ່ຮັກ. ອັນນີ້ເປັນສິ່ງໜຶ່ງ ບາງຄັ້ງນີ້ເຜົາໃຈ ພະເຈົ້າທຳງານໃນຫົວໃຈນີ້ ມັນຢູ່ບໍ່ເປັນ ຢູ່ບໍ່ເປັນ ຢູ່ບໍ່ໄດ້ທັງວັນ ແລະ ທັງຄືນ. ແຕ່ບໍ່ມີຜູ້ໃດ ຄົນທີ່ເຂົ້າໃຈ ມັນເຂົ້າໃຈໜ້ອຍ ເຂົ້າໃຈໜ້ອຍ. ໂອ້ ວ່າເປັນຫຍັງບໍ່ຢູ່ບໍ່ເຊົາ? ເມື່ອຜູ້ໜຶ່ງຜູ້ໃດຖືກການເຄື່ອນໄຫວ ແລະ ຖືກການທຳງານທີ່ມາຈາກພະວິນຍານບໍລິສຸດນະ ໜ້າຈະເຂົ້າໃຈເນາະ. ຂ້ານ້ອຍເຫັນຜູ້ໜຶ່ງ ຜູ້ຮັບໃຊ້ຂອງພະເຈົ້າຢູ່ປະເທດໄທເນາະ ຄືອາຈານແຊມ. ເປັນຫຍັງເຂົ້າໃຈວ່າເປັນຫຍັງລາວຢູ່ຕາມຖະໜົນຫົນທາງ ລາວໄປໃສ ລາວປະກາດ ລາວປະກາດນະ. ແຕ່ວ່າຫຼາຍຄົນກໍບໍ່ເຂົ້າໃຈເນາະ ເພາະມັນຮ້ອນພາຍໃນ ເພາະມັນຖືກເຜົາໄໝ້ ການກະຕຸ້ນພາຍໃນ ມີພາລະໃຈສຳລັບຄົນບາບ ມີພາລະໃຈສຳລັບຄົນທີ່ຍັງບໍ່ໄດ້ພົບກັບຄວາມລອດພົ້ນ. ພີ່ນ້ອງທີ່ຮັກ ຖ້າຜູ້ໃດຂາດຄວາມກ້າ ຂໍຈາກພະເຈົ້າຕິ. ມັນເປັນທຳມະຊາດນະ ແຕ່ລະມື້ແຕ່ລະວັນນີ້ ມັນຢູ່ບໍ່ໄດ້ ຢູ່ບໍ່ໄດ້ທີ່ຈະເວົ້າເລື່ອງຂອງພະເຈົ້ານະ. ແຕ່ຖ້າຜູ້ໃດເປີດໃຈໃຫ້ການທຳງານຂອງພະວິນຍານບໍລິສຸດນີ້ ມັນບໍ່ຍາກດອກນະ ມັນບໍ່ຊິໄປແຕ່ງຫຍັງ. ບາງຄົນນີ້ຈະກ່າວຄຳພະຍານກໍຕ້ອງແຕ່ງ ກໍຕ້ອງຂຽນ. ມັນອອກຈາກສິດຂອງເຮົານີ້ນະ ທີ່ເຮົາມີປະສົບການກັບພະວິນຍານບໍລິສຸດນະ. ຂອບຄຸນພະເຢຊູ. ສະນັ້ນຢາກໜູນໃຈພີ່ນ້ອງເນາະ ໃນການກຳລັງເດີນທາງໄປຕ່າງລັດເນາະ. ຂອບຄຸນພະເຢຊູ. ເອແມນ ເອແມນ. ຢ່າຍອມແພ້ເດີພີ່ນ້ອງ. ຢາກໜູນໃຈຄຣິສຕຽນໃນບົນໂລກນີ້ ຢ່າຍອມແພ້ ຢ່າໃຈນ້ອຍ ຢ່າທໍ້ຖອຍ ຢ່າທໍ້ໃຈ. ເດີນຕໍ່ໄປ. ມີຊີວິດດຽວໃນບົນໂລກນີ້ ຍຶດໝັ້ນ ຍຶດໝັ້ນກັບພະເຢຊູ ຍຶດໝັ້ນນະ ບໍ່ຄອນແຄນ ບໍ່ຫວັ່ນໄຫວ. ຖ້າເຮົາເດີນກັບພະເຈົ້າແທ້ໆນີ້ນະ ໃກ້ຊິດກັບພະອົງ ວັນຕໍ່ວັນນະພີ່ນ້ອງ, ເຮົາຈະມີຊີວິດຊີວາ, ເຮົາຈະມີເຫື່ອແຮງໃນການຮັບໃຊ້ພະເຈົ້າເນາະ. ຂອບຄຸນພະເຢຊູ. ພີ່ນ້ອງເຫັນບໍ່ ພະເຢຊູນີ້ນະ ຂະໜາດພະເຢຊູເຂົ້າໄປໃນປ່າ ພະເຢຊູກໍຍັງເດີນໄປກັບພະວິນຍານ ເຂົ້າໄປໃນຖິ່ນທຸລະກັນດານ. ເວລາພະເຢຊູເຂົ້າໄປໃນປ່າໃນຖິ່ນທຸລະກັນດານ ພະເຢຊູຍັງເວົ້າພະຄຳຂອງພະເຈົ້າ. ພີ່ນ້ອງຢາກເຫັນບໍ່ ຢູ່ໃນພະຄຳພີ? ໄປເປີດເບິ່ງເລີຍ ຢູ່ໃນມັດທາຍ ບົດທີ 4 ພະວິນຍານບໍລິສຸດນຳພະເຢຊູໄປ ໄປໃສ? ໃນຖິ່ນທຸລະກັນດານ ໃນປ່າ. ພະອົງໄປໃສ? ຂຶ້ນພູຂຶ້ນປ່າ ເຂົ້າໃນເມືອງ ພະອົງໄປກັບພະວິນຍານບໍລິສຸດນະ. ແລ້ວພະອົງມີພະຄຳຂອງພະເຈົ້າຢູ່ສະເໝີ ຂຶ້ນໄປເທິງພູ ເຂົ້າໄປໃນປ່າ. ສະນັ້ນ ການກ່າວພະຄຳຂອງພະເຈົ້ານີ້ ບໍ່ແມ່ນກ່າວແຕ່ຢູ່ໃນໂບດນະ. ຢ່າເປັນຄຣິສຕຽນວັນອາທິດ, ຢ່າເປັນຄຣິສຕຽນສາສະໜາ, ຢ່າເປັນຄຣິສຕຽນປະເພນີ. ຄຣິສຕຽນວັນອາທິດ ໄປນະມັດສະການພະເຈົ້າແຕ່ວັນອາທິດ. ໂອເຄ ກຳລັງຂີ່ຜ່ານ ເພາະວ່າຂີ່ລົດມັນຜ່ານພູເຂົາເນາະ ຜ່ານປ່າ. ຢາກໜູນໃຈທຸກຄົນເນາະ ຢ່າເປັນຄຣິສຕຽນວັນອາທິດ. ຄົນທີ່ເປັນຄຣິສຕຽນວັນອາທິດນີ້ຍັງພ່າຍແພ້ຢູ່. ຈະເປັນຄຣິສຕຽນວັນອາທິດ ຫຼື ວັນເສົາ ວັນໃດກໍແລ້ວແຕ່ ຍັງພ່າຍແພ້ຢູ່. ການໄປໂບດແຕ່ວັນອາທິດນະ ທີ່ບໍ່ເດີນໄປກັບພະວິນຍານວັນຕໍ່ວັນນີ້ ຍັງພ່າຍແພ້ຢູ່ນະ. ພີ່ນ້ອງທີ່ຮັກ, ຂໍພະເຈົ້າຊູກຳລັງທຸກຄົນຕໍ່ໄປ ໃຫ້ມີຊີວິດກັບພະວິນຍານທຸກມື້ ທຸກມື້ ທຸກມື້ ແລະ ຈະມີໄຊຊະນະ. ຂໍພະເຈົ້າອວຍພອນ, ຂໍພະເຈົ້າຊົງນຳຕໍ່ໄປເນາະ. ມັນຢູ່ບໍ່ໄດ້ພີ່ນ້ອງ, ຢາກແບ່ງປັນ, ແຕ່ບາງຄັ້ງນີ້ສະຖານະການບໍ່ໃຫ້, ແຕ່ພາຍໃນນີ້ ພາຍໃນໃຈນີ້ມັນໄໝ້ຕະຫຼອດ. ມັນຮ້ອນຕະຫຼອດ. ແລະເມື່ອເຮົານີ້ນະ ຊີວິດໃຜກໍແລ້ວແຕ່ ທີ່ສາມັກຄີທຳກັບພະວິນຍານຢູ່ສະເໝີ, ທີ່ມີພະຄຳຂອງພະເຈົ້າ, ທີ່ສະໝອງນີ້ຄິດເຖິງພະຄຳຂອງພະເຈົ້າ. ພາສາໄທວ່າພາວະນາພະຄຳຂອງພະເຈົ້າທັງກາງວັນ ແລະກາງຄືນເນາະ. ຖ້າເຮົາພາວະນາ ສະໝອງເຮົາໃສ່ໃຈເລື່ອງຂອງພະເຈົ້າ, ສິ່ງໃດມັນຢູ່ໃນຫົວໃຈຂອງມະນຸດນີ້ນະ ມັນຈະອອກມາທາງປາກນະ. ສະນັ້ນເນາະ ຂອບຄຸນພະເຢຊູ. ຢາກໜູນໃຈພີ່ນ້ອງທຸກຄົນໃນການເດີນກັບພະເຈົ້າ. ອັນໃດມັນຢູ່ໃນໃຈຂອງຄົນນີ້ນະ ມັນຈະເວົ້າອອກມາທາງປາກ. ຖ້າຄົນນີ້ມີແຕ່ຄວາມອຸກອັ່ງ, ປາກນີ້ກໍເວົ້າມີແຕ່ຈົ່ມ, ມີແຕ່ຄວາມອຸກອັ່ງ. ແຕ່ວ່າຖ້າໃຈເຕັມລົ້ນດ້ວຍພະຄຳຂອງພະເຈົ້າ, ຖ້າໃຈເຕັມລົ້ນດ້ວຍຄວາມຊື່ນຊົມຍິນດີ, ດ້ວຍໄຊຊະນະເສລີພາບ, ກໍຈະມີການນະມັດສະການ, ກໍມີການຂອບຄຸນພະເຢຊູ, ກໍມີພະຄຳຂອງພະເຈົ້າ. ຊີວິດຂອງຄົນນະ ໃນສະໝອງ ຖ້າໃຈນີ້ ມັນເຕັມລົ້ນດ້ວຍສິ່ງໃດ, ຖ້າເຮົາມົ້ວສຸມກັບວັດຖຸສິ່ງຂອງໃນຂອງໂລກນີ້, ເຮົາກໍເວົ້າແຕ່ເລື່ອງໂລກນະ, ພີ່ນ້ອງຈະເຫັນໂລດ. ແມ້ແຕ່ຄົນໃຊ້ເຟສບຸກນີ້ ພີ່ນ້ອງໄປເບິ່ງໂລດ. ເບິ່ງ ດຽວນີ້ຄົນນີ້ງ່າຍໆນະ, ມີຫຍັງກໍລະບາຍອອກມາ, ອອກມາທາງປາກ, ອອກມາຈາກການກະທຳ. ແຕ່ວ່າຖ້າຄົນນະຢູ່ພາຍໃນນະ ມີພະຄຳຂອງພະເຈົ້າ, ສະໝອງຈິດໃຈຢູ່ກັບພະເຈົ້າ, ຈະເວົ້າແຕ່ເລື່ອງພະເຈົ້ານະ, ບໍ່ໄດ້ເວົ້າເລື່ອງອື່ນ. ຖ້າເວົ້າເລື່ອງອື່ນເວົ້າບໍ່ເປັນ. ບາງຄົນບໍ່ເຂົ້າໃຈດອກ. ບາງຄົນຊິວ່າ ໂອ້ ຄືໂພດແທ້, ເປັນຫຍັງຄືເວົ້າແຕ່ເລື່ອງພະເຈົ້າ, ເປັນຫຍັງຄືເວົ້າແຕ່ເລື່ອງພະເຢຊູ? ອ້າວ ເວົ້າເລື່ອງພະເຈົ້າ, ບໍ່ເວົ້າເລື່ອງຂ່າວປະເສີດ, ບໍ່ເວົ້າເລື່ອງພະເຢຊູ, ບໍ່ເວົ້າເລື່ອງພະຄຳຂອງພະເຈົ້າ, ຊິໄປເວົ້າເລື່ອງຫຍັງ? ຂ້ານ້ອຍນີ້ບອກຕາມຕົງລະ, ຂ້ານ້ອຍເວົ້າເລື່ອງຫຍັງ ຂ້ານ້ອຍໄປບໍ່ເປັນ. ເວົ້າໄດ້ບໍ່? ເວົ້າໄດ້ທຸກເລື່ອງ, ແຕ່ທຸກເລື່ອງທີ່ເຮົາເວົ້າໄປ ມັນເປັນເລື່ອງທີ່ມັນບໍ່ມີຊີວິດ. ແຕ່ພະຄຳຂອງພະເຈົ້າຢູ່ໃນເຮບເຣີບົດທີ 4 ຂໍ້ 12 ວ່າ ພະຄຳຂອງພະເຈົ້ານີ້ມີທັງຊີວິດ ແລະ ລິດເດດ. ເວົ້າເລື່ອງພະເຈົ້າ, ເວົ້າພະຄຳຂອງພະເຈົ້າ, ມັນມີຊີວິດຊີວາ, ມັນມີພະລັງນະ. ແຕ່ວ່າຄັນເວົ້າເລື່ອງອື່ນນີ້ ອາລົມພາຍໃນນີ້ມັນຕາຍ, ມັນບໍ່ມີການຕອບສະໜອງ ເພາະມັນບໍ່ມີຊີວິດນະ. ຈັ່ງຊັ້ນ ເມື່ອເຮົາເວົ້າໃນສິ່ງທີ່ມີຊີວິດ, ມັນກໍມີຊີວິດ, ມັນມີພະລັງ, ມັນບໍ່ເບື່ອ, ມັນບໍ່ເຊັງ, ມັນບໍ່ໜ່າຍ. ແຕ່ຖ້າເວົ້າໃນເລື່ອງທີ່ມັນບໍ່ມີຊີວິດນະ, ສຳລັບຂ້ານ້ອຍນີ້ ຂ້ານ້ອຍບໍ່ຮູ້ວ່າຄົນອື່ນເປັນຈັ່ງໃດ. ສຳລັບຫູຕາຂ້ານ້ອຍມັນປິດໝົດ, ມັນບໍ່ເຂົ້າໃຈ, ມັນບໍ່ສຳຜັດໃນຕົງນັ້ນ ເພາະມັນບໍ່ມີຊີວິດ. ເມື່ອເວົ້າເຖິງເລື່ອງຂອງພະເຈົ້າ, ຈະຢູ່ໃນສະພາບການໃດ, ມັນຮ້ອນ, ມັນເຜົາໄໝ້, ມັນຕື່ນເຕັ້ນ, ມັນລຸກຂຶ້ນມາ, ມັນມີພະລັງ. ເພາະພະລັງນີ້, ກຳລັງນີ້ມາຈາກພະເຈົ້າ. ເປົາໂລເວົ້າຈັ່ງຊີ້ນະ, ເປົາໂລເວົ້າຢູ່ໃສ? ເປົາໂລເວົ້າຢູ່ໃນເອເຟໂຊ, ໃນຟີລິບປອຍບົດທີ 4 ຂໍ້ 13. ເປົາໂລວ່າ ຂ້າພະເຈົ້າເປົາໂລສາມາດປະເຊີນ, ສາມາດຕໍ່ສູ້ກັບທຸກສິ່ງຢ່າງໄດ້ ໂດຍມີພະຄຣິດຜູ້ຊູກຳລັງ. ພີ່ນ້ອງເຫັນບໍ່? ກຳລັງ. ຫຼາຍຄົນຮັບໃຊ້ພະເຈົ້າ ບໍ່ມີກຳລັງ, ບໍ່ມີເຫື່ອ, ບໍ່ມີແຮງ, ບໍ່ຕື່ນເຕັ້ນ, ຂາດຄວາມຊື່ນຊົມຍິນດີ, ຮັບໃຊ້ພະເຈົ້າ, ຕິດຕາມພະເຈົ້າແບບແບກພາລະໜັກ, ແບກແບບບັນຫາ, ແບກໂລກຢູ່. ພະເຢຊູບອກວ່າ ບັນດາຜູ້ເຮັດການໜັກໜ່ວງ ແລະ ແບກພາລະໜັກ ຈົ່ງມາຫາເຮົາ, ຢູ່ໃນມັດທາຍບົດທີ 11 ຂໍ້ 28. ວັນນີ້ນະ ພີ່ນ້ອງເມື່ອຍບໍ່? ເມື່ອຍໃນການເດີນກັບພະເຢຊູບໍ່? ເມື່ອຍໃນການຮັບໃຊ້ບໍ່? ມາຫາພະເຢຊູຕິ, ມາເພິ່ງກັບພະອົງ, ມາດື່ມນ້ຳພຸແຫ່ງຊີວິດ ປະກອບດ້ວຍຊີວິດ. ຢູ່ໃນພະຄຳຂອງພະເຈົ້າ ຢູ່ໃນໂຢຮັນບົດທີ 7 ຂໍ້ 37 ຫາ 38 ພະເຢຊູບອກວ່າ ຜູ້ໃດຫິວນ້ຳ ຈົ່ງມາຫາເຮົາ ແລະ ດື່ມ. ແລະ ພະເຢຊູບອກວ່າ ນ້ຳພຸແຫ່ງຊີວິດນະ ຈະໄຫຼອອກມາຈາກພາຍໃນຜູ້ນັ້ນນະ. ພີ່ນ້ອງທີ່ຮັກ, ຜູ້ໃດຫິວນ້ຳ ໃຫ້ຜູ້ນັ້ນມາດື່ມນະ. ຜູ້ໃດຫິວນ້ຳ, ນ້ຳພຸແຫ່ງຊີວິດ ຄືເວົ້າເຖິງອົງພະວິນຍານບໍລິສຸດ. ຜູ້ໃດຫິວນ້ຳ ໃຫ້ຜູ້ນັ້ນມາດື່ມນະ. ການເຂົ້າມາຫາພະອົງ, ເມື່ອເຮົາໄດ້ດື່ມນ້ຳພຸແຫ່ງຊີວິດ, ເມື່ອເຮົາໄດ້ຮັບການເຕີມເຕັມ, ການເຕັມລົ້ນທີ່ມາຈາກພະວິນຍານບໍລິສຸດນີ້, ມັນຈະສົດໃສ, ມັນຈະຊື່ນບານ, ມັນຈະມີພະລັງເນາະ. ຂອບຄຸນພະເຢຊູ. ແສງແດດເນາະ. ສູ້ຕໍ່ໄປເດີ້ ບໍ່ຍອມແພ້ໃນການເດີນກັບພະເຢຊູ. ວິນຍານໃນຄວາມຢ້ານກົວ, ວິນຍານຂີ້ຂາດ, ວິນຍານຢ້ານ, ວິນຍານອາຍ, ວິນຍານທໍ້ໃຈ, ວິນຍານນ້ອຍໃຈ, ວິນຍານສັບສົນ, ວິນຍານປັ່ນປ່ວນ, ອາລົມອາການທີ່ມັນເປັນທາງລົບ, ເຮົາສັ່ງອອກໄປໃນພະນາມພະເຢຊູ. ຜູກມັດກິດຈະການຂອງເນື້ອໜັງ, ປະຕິເສດເນື້ອໜັງ, ທັບມ້າງກິດຈະການແຜນການຂອງວິນຍານຊົ່ວໃນພະນາມພະເຢຊູ ແລະ ເຄື່ອນໄປກັບພະວິນຍານບໍລິສຸດ. ຂອບຄຸນພະເຢຊູ. ເຫັນພີ່ນ້ອງຫຼາຍຄົນນີ້ນະ, ເມື່ອເຫັນພີ່ນ້ອງຄຣິສຕຽນແບບອ່ອນກຳລັງ, ແບບບໍ່ມີເຫື່ອບໍ່ມີແຮງລະ, ມັນຢູ່ບໍ່ໄດ້ນະພີ່ນ້ອງ. ຢາກໃຫ້ພີ່ນ້ອງມີກຳລັງໃນການເດີນກັບພະເຈົ້າ. ຢາກໃຫ້ພີ່ນ້ອງຮັບການຟື້ນຟູຢູ່ປະຈຳ ໂດຍການທຳງານຂອງພະວິນຍານບໍລິສຸດຂອງພະເຈົ້າ. ຂອບຄຸນພະເຢຊູເນາະ. ສະນັ້ນເດີນໄປກັບພະເຈົ້າຕໍ່ໄປ. ຂອບຄຸນພະເຢຊູສຳລັບທຸກສິ່ງຢ່າງເນາະ. ເຮົາຢ່າຍອມແພ້, ຕັ້ງເປົ້າໝາຍ. ຕັ້ງເປົ້າໝາຍ, ຢ່າຍອມແພ້. ຄຳວ່າຍອມແພ້ນີ້ ສັ່ງມັນອອກໄປ. ວິນຍານແຫ່ງການພ່າຍແພ້ ປະຕິເສດອອກໄປໃນພະນາມພະເຢຊູ. ວິນຍານແຫ່ງການພ່າຍແພ້, ວິນຍານແຫ່ງຄວາມຫົດຫູ່, ອາລົມອາການທີ່ມັນ, ວິນຍານແຫ່ງຄວາມເຄັ່ງຕຶງ, ຕຶງຄຽດ, ຫງຸດຫງິດ, ສັ່ງມັນອອກໄປ ແລະ ປະກາດເອົາໄຊຊະນະ, ປະກາດເອົາເສລີພາບໃນພະນາມພະເຢຊູເນາະ. ຂອບຄຸນພະເຢຊູ. ເພາະອານາຈັກຂອງພະເຈົ້ານັ້ນເປັນອານາຈັກແຫ່ງຄວາມຊື່ນຊົມຍິນດີໃນພະວິນຍານ. ໃນໂຣມບົດທີ 14 ຂໍ້ 17 ອານາຈັກຂອງພະເຈົ້າບໍ່ແມ່ນເລື່ອງການກິນການດື່ມ, ອານາຈັກຂອງພະເຈົ້າບໍ່ແມ່ນເລື່ອງເນື້ອໜັງ, ແຕ່ອານາຈັກຂອງພະເຈົ້າແມ່ນເລື່ອງຄວາມຊອບທຳ, ສັນຕິສຸກ ແລະ ຄວາມຊື່ນຊົມຍິນດີໃນພະວິນຍານ. ໃນວັນນີ້ນະ ເຮົາມີຄວາມຊື່ນຊົມຍິນດີຫຼືຍັງ? ໃນວັນນີ້ເຮົາມີສັນຕິສຸກຫຼືຍັງ? ພະເຢຊູບອກວ່າຈັ່ງໃດ? ສັນຕິສຸກທີ່ເຮົາມອບແກ່ພວກທ່ານນັ້ນບໍ່ເໝືອນໂລກໃຫ້. ເຮົາໄດ້ພົບຫຼືຍັງ? ເຮົາໄດ້ຮັບຫຼືຍັງ? ສັນຕິສຸກທີ່ພະເຢຊູຊົງປະທານໃຫ້ນັ້ນ, ສັນຕິສຸກທີ່ພະເຢຊູສັນຍາ, ພະອົງໄດ້ປະທານໃຫ້ຕັ້ງນານແລ້ວ, ແຕ່ 2,000 ປີນະ ພີ່ນ້ອງທີ່ຮັກ. ແຕ່ວ່າເປັນຫຍັງຫຼາຍຄົນບໍ່ຮັບເອົາ? ພະເຢຊູທຳບົນໄມ້ກາງແຂນວ່າສຳເລັດແລ້ວ, ເປັນຫຍັງບໍ່ຮັບເອົາ? ໂອ້ ພີ່ນ້ອງທີ່ຮັກ, ຖ້າມີຄວາມເຊື່ອທີ່ຖືກຕ້ອງໃນຫຼັກພະຄຳຂອງພະເຈົ້າ, ຖ້າເຮົາມີຄວາມຜູກພັນທີ່ໃກ້ຊິດກັບອົງພະວິນຍານບໍລິສຸດ ກັບພະເຢຊູຄຣິດນະ, ມັນເກີດຜົນຮັບການປ່ຽນແປງຢູ່ໃນບົນໂລກນີ້. ພະເຢຊູບອກວ່າຈັ່ງໃດ? ພະເຢຊູບອກວ່າໃນຢອນບົດທີ 15 ຂໍ້ 5, ໃນໂຢຮັນບົດທີ 15 ຂໍ້ 5 ພະເຢຊູວ່າ ເຮົານີ້ເປັນເຄືອ ເປັນເຖົ້າອະງຸ່ນ, ທ່ານທັງຫຼາຍເປັນກິ່ງ, ກິ່ງບໍ່ສາມາດເກີດຜົນໄດ້. ແຕ່ພະເຢຊູວ່າ ຖ້າຜູ້ໃດເຂົ້າສະໜິດຢູ່ໃນເຮົາ, ເຮົາເຂົ້າສະໜິດຢູ່ໃນຜູ້ນັ້ນ, ຜູ້ນັ້ນຈະເກີດຜົນຫຼາຍ. ເອເມນ. ຂອບຄຸນພະເຢຊູ. ຕິດສະໜິດກັບພະເຢຊູຕໍ່ໄປ, ຕິດສະໜິດກັບພະວິນຍານບໍລິສຸດຕໍ່ໄປ, ສຶກສາພະຄຳຂອງພະເຈົ້າ, ຟັງ, ອ່ານ, ພາວະນາທຸກວັນ. ຖ້າພຽງແຕ່ວັນອາທິດນະ ຍັງຈະບໍ່ໄດ້ຮັບກຳລັງເດີ້. ອັນນີ້ເວົ້າຕົງໆໂລດ. ແຕ່ບໍ່ໄດ້ບອກໃຫ້ພີ່ນ້ອງຢຸດໄປໂບດວັນອາທິດນະ. ໂບດໄປສະໝ່ຳສະເໝີ. ຂອບຄຸນພະເຢຊູ. Good morning, Peter. We are heading to Milwaukee for Jay graduation. ຂອບຄຸນພະເຢຊູ. Hope to see you next month, okay, at revival. Don't miss it. So many people will come from different country, different states as well. ນະ ຂອບຄຸນພະເຢຊູ. We will be in Milwaukee. Almost there, almost there. ຂອບຄຸນພະເຢຊູເນາະ. ເອົາ ພະເຈົ້າອວຍພອນຕໍ່ໄປ. ພີ່ນ້ອງຢາກໃຫ້ສອນ ຢາກໃຫ້ແບ່ງປັນ ຢາກໃຫ້ເທດເລື່ອງໃດ ພີ່ນ້ອງຂຽນເຂົ້າມາໄດ້ ຂຽນມາໄດ້. ຢາກໃຫ້ເວົ້າເລື່ອງໃດ ຢາກໃຫ້ສົນທະນາເລື່ອງຫຍັງເນາະ. ຂອບຄຸນພະເຢຊູ ອອກມາດົນເຕີບແລ້ວ. ຮາເລລູຢາ ຂອບຄຸນພະເຢຊູ. ສະໝອງ ບໍ່ພຽງແຕ່ໃຈເດີ ບໍ່ພຽງແຕ່ສະໝອງ ບໍ່ພຽງແຕ່ວິນຍານ ປາກດ້ວຍ ປາກ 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 ປາກ. Life and death is in the power of tongue. ຊີວິດ ແລະ ຄວາມຕາຍຢູ່ທີ່ລິມຝີປາກ. ເວົ້າ ເວົ້າພະຄຳຂອງພະເຈົ້າ ເວົ້າໃນທາງບວກນະ. ມັນບໍ່ແມ່ນວ່າຕື່ນມາຈົມທຸກຈົມຍາກ ຈົມເຈັບຈົມປວດ. ປະຕິເສດອອກໄປ ຄວາມເຈັບປວດ ຄວາມທຸກຍາກ ຄວາມລຳບາກ ສັ່ງອອກໄປໃນພະນາມພະເຢຊູ. ປະກາດເອົາສັນຕິສຸກ ປະກາດເອົາໄຊຊະນະ. ຕື່ນຂຶ້ນມາວ່າ ລູກປະກາດ ລູກເຊື່ອ ລູກປະກາດ ຮັບເອົາສັນຕິສຸກ ໄຊຊະນະ ການປົດປ່ອຍ ການຟື້ນຟູ ການຢຽວຢາຮັກສາ ການທະລຸທະລວງ. ຮັບເອົາ ປະກາດ ເຊື່ອ ຮັບເອົາເນາະ. ປາກຂອງເຮົານີ້ ເວລາເຮົາເວົ້າໃນທາງລົບ ເຮົາເປີດໂອກາດໃຫ້ຊາຕານນີ້ໂຈມຕີ ໃຫ້ຊາຕານມັນແຊກແຊງ. ໃນພະຄຳຂອງພະເຈົ້າ ຢູ່ໃນ 1 ເປໂຕ ບົດທີ 5 ຂໍ້ 8 ພະຄຳພີວ່າຊາຕານມັນເປັນເໝືອນສິງໂຕ ມັນແຝກສຽງ ມັນຊອກຫາຄົນທີ່ມັນຈະກັດກິນໄດ້. ປາກຂອງເຮົາເວົ້າທາງລົບ ຊາຕານ ວິນຍານຊົ່ວແຊກແຊງ ແນວຄິດ ຫູຕາຂອງເຮົາ ອັນໃດກໍຕາມທີ່ມັນເປັນທາງລົບ ເວົ້າທາງລົບ ຄິດທາງລົບ ເບິ່ງທາງລົບ ຟັງທາງລົບ ເປັນການເປີດປະຕູໃຫ້ວິນຍານຊົ່ວເຂົ້າມາທຳລາຍ. ເຮົາສ່ວນຕົວຕ້ອງແຊ່ ຕ້ອງຜູກພັນກັບພະວິນຍານບໍລິສຸດເນາະ. ອັນນີ້ເວົ້າເຖິງສ່ວນຕົວ. ບາດນີ້ເຮົາມີທັງສ່ວນຕົວ ແລະ ສ່ວນລວມ. ສ່ວນລວມກໍຄືໄປນະມັດສະການສະໝ່ຳສະເໝີຢູ່ທີ່ໂບດວັນອາທິດ ເຂົ້າກຸ່ມສາມັກຄີທຳ. ອັນນີ້ຄືສ່ວນລວມ. ພະຄຳພີຈຶ່ງບອກວ່າ ຢ່າປະການປະຊຸມເໝືອນຢ່າງລາງຄົນເຄີຍປະນັ້ນ. ເອແມນ. ສ່ວນຕົວເຮົາກະທຸກວັນກັບພະວິນຍານບໍລິສຸດ. ຂ້ານ້ອຍນີ້ນະມັດສະການຢູ່ໂບດ ຢູ່ບ້ານ ຢູ່ບ້ານກໍຮ້ອງເພງນະມັດສະການ. ແຕ່ຫຼາຍຄົນນີ້ໄປນະມັດສະການພຽງແຕ່ຢູ່ໂບດ ມາບ້ານກໍບໍ່ຮ້ອງເພງ ມາບ້ານກໍບໍ່ອະທິຖານ ມາບ້ານກໍບໍ່ເວົ້າເລື່ອງຂອງພະເຈົ້ານະ. ສະນັ້ນ ຢາກມີເຫື່ອມີແຮງມີກຳລັງທຸກວັນ ທຸກວັນກັບພະວິນຍານ ທຸກວັນກັບພະເຢຊູ ກັບພະຄຳຂອງພະເຈົ້າ. ທຸກວັນສັນລະເສີນແບບຕໍ່ເນື່ອງໄປ. ຮາເລລູຢາ. ຂອບຄຸນພະເຢຊູ. ການທີ່ເຮົາໃຊ້ຊີວິດວັນຕໍ່ວັນກັບພະວິນຍານ ກັບພະເຢຊູຄຣິດ ກັບພະຄຳຂອງພະເຈົ້າ ຈະເຮັດໃຫ້ເຮົາມີກຳລັງ. ອັນນີ້ຄືການຮັກສາ ການຟື້ນຟູ ການຮັກສາໄຊຊະນະ ການຮັກສາການເຈີມ. ຮາເລລູຢາ. ຂອບຄຸນພະເຢຊູ. ເດີນຕໍ່ໄປເດີພີ່ນ້ອງເດີ. ເດີນຕໍ່ໄປເນາະ. ຢ່າຍອມແພ້ໃນການເດີນກັບພະເຈົ້າ. ຂອບຄຸນພະເຢຊູ. ຂໍພະເຢຊູໄດ້ຮັບກຽດໃນທຸກສິ່ງທຸກຢ່າງ. ເຮົາຈະຢູ່ໃສກໍແລ້ວແຕ່, ຂໍໜ້ອຍຢາກໜູນໃຈພີ່ນ້ອງ ຢ່າຍອມແພ້ນະ. ບາງຄັ້ງຫົວໃຈຢາກປັ້ນ ຢາກບີບ ຢາກປັ້ນຫົວໃຈຂອງຄົນທີ່ອ່ອນແອ ຂອງຄົນທີ່ຢ້ານກົວ ແບບຂອງຄົນທີ່ບໍ່ເຂັ້ມແຂງ, ຢາກໃຫ້ເຂັ້ມແຂງ, ຢາກໃຫ້ໜັກແໜ້ນ, ໃຫ້ເດີນ, ໃຫ້ຕາຍໃຈກັບພະເຢຊູ. ເອແມນ. ຂອບຄຸນພະເຢຊູ. ກຳລັງເດີນໄປ ໃກ້ຊິຮອດເປົ້າໝາຍລະເນາະ. ຂອບຄຸນພະເຢຊູ ຂໍພະເຢຊູໄດ້ຮັບກຽດເນາະ. ເຮົາຊິໄປແລ້ວ ພົບກັນໃໝ່ໃນຄລິບໜ້າເນາະ. ພະເຈົ້າອວຍພອນທຸກຄົນ ໃນນາມພະເຢຊູຄຣິດເຈົ້າ. ຮັກທຸກຄົນ. ເອເມນ ເອເມນ. ພົບກັນໃໝ່ ບາຍ.